ບາງຄົນເກີດມານີ້ ມັນບາງຄັ້ງກະກິນເຂົ້າໜຽວຊື່ກະຕາຍ ກິນເຂົ້າຢູ່ດີໆ ເຂົ້າໜຽວຕິດຄໍຕາຍຈ້ອຍ ເປັນເລື່ອງທຳມະຊາດ. ບາງຄັ້ງກະຖີບຈັກກະຍານຢູ່ດີໆ ລົດກະມາຊົນຕາຍຈ້ອຍ ເປັນເລື່ອງທຳມະຊາດ. ບາງຄັ້ງນີ້ກຳລັງຈະໄປຊື້ກັບເຂົ້າໃຫ້ພໍ່ໃຫ້ແມ່ກິນ ຖືກໝາມາລຸມກັດຕາຍຈ້ອຍ ເປັນເລື່ອງທຳມະຊາດ. ບາງຄັ້ງຂັບລົດຈະໄປເຮັດງານ ເກີດອຸບັດຕິເຫດຕາຍຈ້ອຍ ນີ້ເປັນເລື່ອງທຳມະຊາດ. ບາງຄັ້ງກໍຂາຍຂອງຢູ່ຕະຫຼາດ ປາກົດວ່າຕິດໂຄວິດ ຜ່ານມາອີກມື້ໜຶ່ງຕາຍຈ້ອຍ ເປັນເລື່ອງທຳມະຊາດ. ມັນຈະຕາຍໂດຍເຫດຜົນໃດກໍຊ່າງນະ ມັນມີເຫດໃຫ້ຕ້ອງຕາຍ ບອກໃຫ້. ມັນເປັນເລື່ອງທຳມະຊາດບໍ່ ການຕາຍນີ້ ມັນເປັນເລື່ອງ ພວກເຮົາບໍ່ຕ້ອງໄປໃຊ້ສະໝອງນະ ເວລາຟັງທຳມະຂອງອາຈານນີ້ ບໍ່ຕ້ອງໄປໃຊ້ສະໝອງຫຍັງເລີຍ ຟັງໃສ່ສຳປະຊັນຍະໂງ່ໆນີ້ລະ ຟັງແລ້ວຄິດຕາມງ່າຍໆເລີຍ. ຍອມຮັບວ່າທັງໝົດເປັນທຳມະຊາດ ບໍ່ມີເຮົາດອກ. ຄັນຍອມຮັບໄດ້ ມັນກໍບັນລຸທຳໄດ້ງ່າຍໆ. ຄັນຍອມຮັບບໍ່ໄດ້ກໍຟັງຫຼາຍໆຮອບ. ຄົນທີ່ຈະບັນລຸທຳບໍ່ໄດ້ ຄືມັນຄິດຢູ່ ມັນແບກຂອງເກົ່າ ແບກຄວາມຮູ້ຕ່າງໆ ແບກຫຼັກການຢູ່ ບໍ່ຍອມປ່ອຍຫຼັກການ ຕ້ອງຖິ້ມຫຼັກການທັງໝົດນະ. ເພາະຫຼັກການທັງໝົດເປັນຄວາມຄິດ ເຈົ້າຂອງກຳລັງຫຼິ້ນກັບຄວາມຄິດ ຢ່າໂງ່ໄຫຼໄປກັບຄວາມຄິດ ໃຫ້ຟັງໃຫ້ເຂົ້າໃຈ.